ເທັກນິກທີ່ງ່າຍທີ່ສຸດໃນການເທຣດ XR ເທຣດ ເປັນເທັກນິກທີ່ມີຊື່ວ່າ Balance of Power ຫຼືອີກຊື່ໜຶ່ງກໍຄືເທັກນິກ 800,000 ລ້ານ ທີ່ຂ້ອຍມັກເອີ້ນເນາະ. ເປັນຫຍັງຄືຕ້ອງເອີ້ນວ່າເທັກນິກ 800,000 ລ້ານ? ມັນໄດ້ 800,000 ລ້ານແທ້ບໍ່? ດຽວຈະມາອະທິບາຍໃຫ້ຟັງເນາະ, ມັນບໍ່ໄດ້ເທຣດໄດ້ 800,000 ລ້ານເນາະ, ມັນເປັນຊື່ສາຍາທີ່ຂ້ອຍຕັ້ງມາຊື່ໆເນາະ. ບໍ່ແມ່ນວ່າເຂົ້າມາເທຣດແລ້ວຈະໄດ້ 800,000 ລ້ານເລີຍເນາະ, ມັນບໍ່ແມ່ນເນາະ, ມັນເປັນສາຍາເທັກນິກທີ່ຂ້ອຍຕັ້ງເອງເນາະ. ບໍ່ແມ່ນວ່າຈະນຳໃຊ້ເທັກນິກ 800,000 ລ້ານແລ້ວເທຣດໄດ້ 800,000 ລ້ານ, ບໍ່ແມ່ນເນາະ, ມັນເປັນພຽງສາຍາທີ່ຂ້ອຍຕັ້ງມາເນາະ. ຄືມື້ນັ້ນເນາະ ຂ້ອຍໄປລົມວຽກກັບອ້າຍຢູ່ຄາເຟເນາະ, ແຕ່ວ່າອ້າຍອັດຄລິບແລ້ວສຳພາດຂ້ອຍເນາະ. ຊ່ວງນັ້ນກະເທຣດຖືວ່າມີອັດຕາຊະນະສູງເນາະ ເທັກນິກຂ້ອຍ. ລາວກໍເລີຍຖາມວ່າໃຊ້ເທັກນິກຫຍັງໃນການເທຣດ ແລ້ວຂາຍບໍ່ ມີລາຄາຂາຍບໍ່? ກໍເລີຍແບບເວົ້າຫຼິ້ນເວົ້າຫົວໄປວ່າເທັກນິກ 800,000 ລ້ານ 800,000 ລ້ານ ລາຄານີ້. ແລ້ວມີຄົນເຂົ້າມາຂໍເທັກນິກອີກເນາະ, ກໍເລີຍຕອບໄປວ່າ ຖ້າຂ້ອຍໃຫ້ເຈົ້າ ຂ້ອຍຊິໃຊ້ຫຍັງ? ໂອເຄເນາະ, ດຽວຈະມາສອນວິທີຕັ້ງຄ່າ ແລ້ວນຳໃຊ້ແນວໃດ, ດຽວຈະເທຣດໃຫ້ເບິ່ງເລີຍເນາະ, ຈັກສອງສາມອໍເດີເນາະ, ດຽວມາເບິ່ງກັນ ຈະໄດ້ຫຼືຈະເສຍ, ດຽວຈະເທຣດໃຫ້ເບິ່ງ. ຈັດໄປ ເທັກນິກ 800,000 ລ້ານ. ໂອເຄເນາະ, ຕອນນີ້ເຮົາຢູ່ໜ້າກະດານເທຣດແລ້ວເນາະ, XR ເທຣດ. ເຮົາມາເບິ່ງກັນ, ເຮົາເຂົ້າມາມັນຈະເປັນລັກສະນະນີ້ເນາະ, ວອລຸ່ມເນາະ, ເຮົາກໍລົບວອລຸ່ມອອກໄປກ່ອນເນາະ, ປຶບ ລົບອອກໄປ. ແລ້ວເຮົາມາທີ່ອິນດິເຄເຕີນີ້ເນາະ, ເຫັນບໍ່? ຂ້ອຍຕິດດາວໄວ້ເນາະ. ເຮົາມາພິມຕົວ B ຕົວດຽວເນາະ, ປຶບ ມັນຈະຂຶ້ນມາເລີຍ Balance of Power ເນາະ. ນີ້ ພິມ BA ກໍໄດ້ເນາະ, ນີ້ມັນຈະຂຶ້ນມາເນາະ. ເຮົາກໍກົດຕິກໄປເລີຍ ປຶບ ນີ້ ມັນຈະຂຶ້ນມາເປັນເສັ້ນສີແດງໆນີ້ ເຫັນບໍ່? ຊີ້ຂຶ້ນຊີ້ລົງນີ້. ຂ້ອຍບອກເລີຍວ່າເປັນເທັກນິກທີ່ງ່າຍໆເນາະ, ນຳໃຊ້ກໍງ່າຍ. ມັນຊີ້ຂຶ້ນນີ້ເນາະ, ຂ້ອຍຈະກົດຂາຍລົງມາ. ຖ້າມັນຊີ້ລົງມາເນາະ, ຂ້ອຍຈະຈັດຊື້ຂຶ້ນໄປ. ເປັນເທັກນິກທີ່ວ່າງ່າຍໆເນາະ. ດຽວຈະມາອອກໃນອໍເດີຕໍ່ໄປເລີຍເດີ XRP ເນາະ, XRP ກຳລັງສະຫຼັບເລີຍ. ຖ້າວ່າສະຫຼັບນີ້ເນາະ, ເທັກນິກເຮົານີ້ມັນເຂົ້າໄດ້ແນ່ນອນເນາະ. ມາເບິ່ງກັນ, ຈະອອກຈັກສາມອໍເດີເດີ, ເບິ່ງກັນ. ອອກໄປ 5 ຫຼຽນພໍເນາະ, ເບົາໆ, ຕົ້ນທຶນ 300 ເນາະ. ມາ ເຫັນບໍ່? ເທັກນິກມັນຊີ້ລົງມານີ້ເນາະ, ເຮົາສັງເກດງ່າຍໆເລີຍ. ຖ້າວ່າຊີ້ລົງນີ້ຈະຊື້ເນາະ, ຊື້ຂຶ້ນໄປເລີຍ. ນີ້ ຊື້ຂຶ້ນໄປແລ້ວ. ຖ້າວ່າມັນຊີ້ຂຶ້ນຈະຂາຍລົງມາເນາະ. ເຫັນບໍ່? ດຽວມາເບິ່ງກັນ ຈະຕຶງບໍ່ ເທັກນິກ 800,000 ລ້ານເຮົາເນາະ. ດຽວມາເບິ່ງກັນ. ດຽວນີ້ຊື້ໄປເນາະ, ງາມໆເນາະ. ໂອ້ ຫຍໍ້ລົງມາແບບນີ້ວ່າຈັ່ງໃດ? ໜ້າຊິລຽບຮ້ອຍເນາະ, ຫຍໍ້ໄປນີ້ເນາະ. ສາມ ສອງ ປຶບ ຫຍໍ້ລົງມາຈ່ອຍເນາະ. ມາຄູນເງິນ, ຄູນເງິນເປັນ 10 ເນາະ, ພາດໄປ 10 ເນາະ. ດຽວເບິ່ງກັນ, ການບໍລິຫານຄວາມສ່ຽງຕຶງສຸດເນາະ. ບໍ່ວ່າຈະເທັກນິກໃດກໍຕາມເນາະ, ມັນບໍ່ມີເທັກນິກໃດ 100% ຢູ່ແລ້ວເນາະ. ເບິ່ງກັນ, ເຫັນບໍ່? ຊີ້ຂຶ້ນມາແລ້ວເນາະ, ມັນຊີ້ຂຶ້ນມາແບບນີ້ເນາະ, ເຮົາຂາຍລົງມາ. ມາເບິ່ງກັນ ເຮົາຊິເຂົ້າໄດ້ບໍ່? ແຕ່ວ່າສະຫຼັບແບບນີ້ນະ ໂອກາດທີ່ຈະສ້າງກຳໄລນີ້ມີເນາະ. ເມື່ອກີ້ນີ້ບໍ່ຄ່ອຍຊັດເຈນປານໃດເນາະ. ດຽວເບິ່ງກັນ, ເທັກນິກເຮົາຂຶ້ນມາເນາະ, ຊີ້ຂຶ້ນມາແບບນີ້ ຂາຍລົງເນາະ. ໄມ້ຄູນເງິນເຮົາ ໄມ້ທີສອງເນາະ. ໂອ້ ກົດຊື້ອອກຂາຍ ກົດຂາຍອອກຊື້ເນາະ. ນີ້ລົງມາແລ້ວ. ຂໍວິນງາມໆ ອໍເດີນີ້ ສອງ ໜຶ່ງ ນີ້ ວິນໄມ້ຄູນເງິນກໍເອົາເນາະ. ອັນນີ້ກຳໄລມາ 4.5 ເນາະ, ເອົາກຳໄລໄປອໍເດີໜຶ່ງ. ເບິ່ງກັນ, ໂຊນທີ່ມັນສະຫຼັບນີ້ມັນຈະໃຊ້ໄດ້ຜົນດີເນາະ. ຖ້າເປັນເທຣນນີ້ໃຊ້ໄດ້ບໍ່? ໃຊ້ໄດ້ເນາະ, ໃຊ້ໄດ້. ເປັນເທຣນນີ້ເຫັນບໍ່? ໃຊ້ໄດ້ຄືກັນເນາະ. ຊີ້ຂຶ້ນມາແບບນີ້ເນາະ, ຊີ້ຂຶ້ນໜ້ອຍໜຶ່ງກໍຢ່າເນາະ. ໂອ້ ຊີ້ລົງເນາະ, ມາ ຊີ້ລົງ. ໂອ້ ປ່ຽນທິດທາງເນາະ, ຊີ້ລົງມາ ຊື້. ຖ້າວ່າແບບນີ້ລັງເລບໍ່ອອກກໍໄດ້ເນາະ, ບໍ່ຈຳເປັນຕ້ອງອອກກໍໄດ້. ແຕ່ວ່າຕົວນີ້ອອກໃຫ້ເບິ່ງເປັນກໍລະນີສຶກສາເນາະ. ດຽວເບິ່ງກັນ, ເທັກນິກໃດທີ່ຕຶງ ຕຶງສ່ຳໃດກໍຢ່າເນາະ, ເຮົາຢ່າໄປໝັ້ນໃຈເນາະ ວ່າຕະຫຼາດມັນຜັນຜວນນີ້ກໍດັບເບິດເນາະ. ຜິດພາດແລ້ວ ອໍເດີຜິດພາດແລ້ວ. ດຽວເບິ່ງກັນ, ເຖິງແມ່ນວ່າເຮົາຊິແບບເຫັນຄົນອື່ນໃຊ້ຕຶງສ່ຳໃດກໍຢ່າ, ເຮົາໄປໃຊ້ມັນບໍ່ໄດ້ຜົນເດ້, ມັນກໍຄືເກົ່າເນາະ, ບໍ່ມີຜົນຫຍັງ. ຮຽບຮ້ອຍເນາະ, ພາດສອງ ວິນໜຶ່ງເນາະ. ດຽວອອກອີກອໍເດີໜຶ່ງ. ມາ ເນາະ ດຽວນີ້ເທັກນິກເຮົາຊີ້ລົງມາເນາະ ຂອງກີ້ນີ້ມັນວິບວັບວິບວັບເນາະ. ມາ ອອເດີນີ້ຊື້ຂຶ້ນໄປ ຈະເບິ່ງກັນ. ເຫັນຄົນອື່ນໃຊ້ ເຮົາໄປໃຊ້ນີ້ ມັນບໍ່ເຂົ້າໄດ້ຜົນ ຄືກະບໍ່ຕ່າງຫຍັງກັບເຮົາເຮັດມົ້ວເນາະ ເຮົາສຸມໄປຊື່ເນາະ. ເຫັນເຂົາຕຶງນີ້ ເຂົາເຂົ້າໃຈເບິດເນາະ ນີ້ກະຂ້ອຍກະເຂົ້າໃຈເນາະ ເທັກນິກຕົວເອງເນາະ. ຊີ້ຂຶ້ນມາຈະຂາຍ ມັນຊີ້ລົງຈະຊື້ເນາະ ຂ້ອຍກໍເບິ່ງຕາມເທຣນນຳເນາະ. ຄັນເປັນເທຣນງາມກໍຕາມເທຣນໄປ ເປັນສູດກໍຕາມສູດໄປ. ດຽວມາເບິ່ງກັນ ເຮັດຕາມເທັກນິກເນາະ ຕົວນີ້ເນາະ. ມາ ປິດຂຽວກ່ອນ ບໍ່ວ່າ ຂຶ້ນຂຽວແລ້ວຍັງລົງມາອີກເນາະ. ໂອ້ ໄດ້ບໍ່? ອຶບ ສອງ ໜຶ່ງ ນີ້ ນີ້ 800,000 ລ້ານ ຍັງກັບມາຢູ່ ກຳໄລ 14.25 ເນາະ. ນີ້ແຫຼະເນາະ ການເທຣດເນາະ ມີໄດ້ມີເສຍເນາະ. ທີ່ສຳຄັນກໍຄືການບໍລິຫານຕົ້ນທຶນຂອງເຮົາເນາະ. ຖ້າວ່າເຮົາບໍລິຫານຕົ້ນທຶນບໍ່ໄດ້ ບໍ່ເປັນນີ້ກໍຍາກເນາະ ໃນການເທຣດສ້າງກຳໄລເນາະ. ຫຼາຍຄົນເຫັນເຂົາເທຣດເທັກນິກຕຶງ ເທັກນິກ ແຕ່ລະຄົນມັນມີເທັກນິກບໍ່ຄືກັນເນາະ. ຂ້ອຍກະ Balance of Power ເນາະ ບາງຄົນກະຈະເປັນຖານແນວຮັບແນວຕ້ານບໍ Bollinger Band ບໍ ປະມານນີ້ເນາະ. ຂ້ອຍກະໃຊ້ Balance of Power ເນາະ ເທັກນິກ 800,000 ລ້ານ ຄືເວົ້າໄປເນາະ. ສຳລັບຄລິບນີ້ກະມາເປີດຕັ້ງຄ່າໃຫ້ເບິ່ງ ພ້ອມເທຣດໃຫ້ເບິ່ງພ້ອມເນາະ. ມັນຊີ້ຂຶ້ນມາຈະຂາຍເນາະ ມັນຊີ້ລົງຈະຊື້ເນາະ. ທີ່ສຳຄັນກໍຄືການບໍລິຫານຕົ້ນທຶນຂອງເຮົາ ເຮົາຕັ້ງເປົ້າໄດ້ເປົ້າເສຍຄັກແນ່. ນີ້ກໍອອກໃຫ້ເບິ່ງສາມສີ່ອອເດີເນາະ ເປັນກໍລະນີສຶກສາເນາະ. ໃຜທີ່ຢາກປັບໄປນຳໃຊ້ກໍຄວນສຶກສາໃຫ້ມີຄວາມຮູ້ແທ້ເນາະ. ຂ້ອຍເຂົ້າມານີ້ເນາະ ໂຊນທີ່ມັນສະຫຼັບ ມີໂອກາດຢູ່ເນາະ. ພາດຖືວ່າບໍ່ເກີນໜຶ່ງໄມ້ເນາະ ພາດໜຶ່ງວິນໜຶ່ງ ພາດໜຶ່ງວິນ ໂອເຄເລີຍ. ວ່າກາຟມັນສະວິງນີ້ກະ ເທັກນິກໃດກະເຊັດເບິດເນາະ ຂ້ອຍບອກເລີຍ. ດຽວເບິ່ງກັນ ເຫັນບໍ່? ມັນສະຫຼັບແບບນີ້ງາມໆເນາະ. ດຽວຈະມາບອກໂຊນທີ່ຄວນເຂົ້າເນາະ. ມັນສະຫຼັບນີ້ ເຮົາເຂົ້າໄດ້ເນາະ ແຕ່ເຮົາເຂົ້າແລ້ວພາດສອງສາມໄມ້ນີ້ກະ ເຮົາຢຸດກ່ອນກໍໄດ້. ເຫັນບໍ່? ມັນເປັນສາມຂຽວແດງໜຶ່ງນີ້ ແຕ່ວ່າເທັກນິກມັນຍັງຊີ້ຂຶ້ນຢູ່ເນາະ ກໍຂາຍໄດ້ເນາະ. ມັນຈະປັບປ່ຽນຕະຫຼອດເນາະ ເທັກນິກມັນຂຶ້ນມາ. ຂ້ອຍມັກສູດນີ້ ສາມຂຽວແດງໜຶ່ງນີ້ ຖ້າມັນຍັງຊີ້ລົງມານີ້ ມັນຄວນຊື້. ມີງົບຢູ່ 250 ຫຼຽນ ເທຣດແນວໃດໃຫ້ໄດ້ກຳໄລ 50 ຫຼຽນ? ດຽວມາເບິ່ງຄລິບວິດີໂອນີ້ນຳກັນເລີຍ. ເຊິ່ງວ່າເຮົາຈະສັງເກດເຫັນເລີຍເນາະວ່າກຣາຟປັດຈຸບັນ ມັນຊີ້ຂຶ້ນໄປ ກຳລັງກໍ່ຕົວເປັນເທຣນຂາຂຶ້ນ ຢູ່ ຕາມຂາຍ ຕາມຂາຍ ມັນເປັນເທຣນຂາຂຶ້ນເນາະ. ຫຼັງຈາກນັ້ນກໍຄືມັນມີການພັກຕົວແລ້ວໄປຕໍ່ ກໍຄືໂຊນນີ້ເນາະທຸກຄົນເນາະ. ເຫັນບໍ່? ມັນຂຶ້ນໄປພັກຕົວ ແລ້ວຂຶ້ນໄປພັກຕົວ ຂຶ້ນໄປມາພັກຕົວອີກ. ສະນັ້ນ ອອເດີນີ້ມີໂອກາດທີ່ຈະດັນລາຄາຂຶ້ນໄປຕໍ່. ລອງສຶກສາເບິ່ງເນາະ ໃຜທີ່ ອອເດີນີ້ສຸກຈະໄປຢູ່ທີ່ 20 ຫຼຽນເນາະ ກົດຊື້ຂຶ້ນໄປຕໍ່ເລີຍ. ຍ້ອນຫຍັງຈຶ່ງກົດຊື້ຂຶ້ນໄປຕໍ່? ຄືສຸກໄດ້ເວົ້າໄປວ່າ ນະປັດຈຸບັນກຣາຟ ນະຈຸດນີ້ເຫັນບໍ່? ກຳລັງກໍ່ຕົວເປັນເທຣນຂາຂຶ້ນຢູ່. ສອງມາກໍຄື ວອລຸມ MACD ນີ້ເຫັນບໍ່? ມັນຂາວແບບນີ້ ນັ້ນໝາຍຄວາມວ່າແຮງຊື້ຍັງມາຢູ່ ບວກກັບສອງເສັ້ນອິນດິເຄເຕີ ເຫັນບໍ່? ສີຟ້າກັບສີສົ້ມນີ້ຂະໜານກັນຂຶ້ນແບບນີ້ ສຸກກໍເລີຍວ່າຈັດຊື້ຂຶ້ນໄປ. ອອເດີນີ້ມີເປີເຊັນສູງທີ່ວ່າມັນຈະປິດຊື້ຂຶ້ນໄປເນາະ ເພາະວ່າເຮົາເບິ່ງໂຄງສ້າງຂອງຕະຫຼາດແລ້ວ ນະຕອນນີ້ກໍຄືຍັງເປັນເທຣນຂາຂຶ້ນຢູ່. ດຽວມາ